ຕົ້ມເຂົ້າປຸ້ນ ເຮັດເຂົ້າປຸ້ນ ເຂົ້າປຸ້ນນ້ຳກະປ໋ອງປາ ລອງເບິ່ງ ເຂົ້າປຸ້ນນ້ຳກະປ໋ອງປາ ເຜັດໃສ່ໜ້ອຍດຽວ ກະທຽມ ຜັກບົ່ວ ຕຳລະອຽດ ເຜັດນຳນ້ຳ ລະອຽດກະຊິປະມານນີ້ເນາະ ປະມານນີ້ ລະອຽດລະ ເຮົາລະກະພາວລົງໄປ ໜໍ່ອອກພາ ແລ້ວ 10 ນາທີລະ ຕັກເຜັດໃສ່ນີ້ນະ. ຊິໃສ່ມີປະມານນີ້ ຢູ່ພີ້ເຮັດຫຍັງກໍຕ້ອງໄດ້ເຮັດກິນເອງ. ເຜັດເຫຼືອຕິດຄົກກໍລ້າງຄົກໜ້ອຍໜຶ່ງ ລ້າງຊາໜ້ອຍໜຶ່ງເນາະ ແຕ່ປານເຮົາໃສ່ຫົວສີໄຄ ຂີ້ຫູດລົງໄປ ຂ່າ ເອົາ ບາດນີ້ເອົານ້ຳລ້າງໄປໃສ່ ບາດນີ້ນະ ເອົາໃສ່ບັກເຜັດອັນນີ້ຕື່ມໜ້ອຍໜຶ່ງ ເພື່ອໃຫ້ມັນແດງ ເຜັດນ້ຳແດງງາມ. ເອົາໃສ່ກະປິໜ້ອຍໜຶ່ງລົງໄປ ໃສ່ສູດມັນເນາະ ເພາະວ່າມັນສຸກດີແລ້ວ ໃສ່ກະປ໋ອງປາ ອ່ອນໄຟລົງເລີຍ ໃສ່ກະປ໋ອງປາບາດນີ້. ເກືອໜ້ອຍໜຶ່ງ ຊີ້ນປາໃສ່ ປະມານນີ້ ໃກ້ຊິສຸກແລ້ວ ອີກຈັກ 10-20 ນາທີກໍກິນໄດ້ລະ. ໃສ່ນົມຂຸ້ນເນາະ ບາງຄົນກໍຊິໃສ່ນ້ຳຕານ ຂ້ອຍໃສ່ນົມຂຸ້ນນຳ ຕົວເຢັນມັນກໍເລີຍໜຽວຕຶງໆ ແຂງ ໃສ່ນົມຂຸ້ນມັນຊິງາມກວ່າໃສ່ນ້ຳຕານ ຖ້າຢາກໃສ່ນ້ຳຕານຕື່ມອີກກໍໄດ້ ບໍ່ມັກຫວານປານໃດ. ຊິມເບິ່ງ ຊິມເບິ່ງ ປະມານນີ້ນະ ເຮັດໜ້ອຍດຽວ ບໍ່ໄດ້ໃສ່ເຄື່ອງຫຼາຍ ໃສ່ຖ້ວຍດຽວແຫຼະ. ໃຜຢາກລອງໄປເຮັດ ເຮັດເດີ ແຊບນະ. ນີ້ກໍມີສະຫຼັດ ບໍ່ໄດ້ເອົາຖົ່ວງອກເນາະ ເຂົ້າປຸ້ນໃສ່. ກິນຫຼາຍ ໃສ່ຫອມພ້ອມ ຫອມບົ່ວໜ້ອຍໜຶ່ງ ເອົາງາມ. ໄດ້ເວລາລະ. ຕັກໃສ່ຖ້ວຍເນາະ. ປະມານນີ້ນະ ໄດ້ຖ້ວຍໜຶ່ງ. ມັກສົ້ມ ນ້ຳສົ້ມຊິໜ້ອຍໜຶ່ງ ຜູ້ໃດມັກກໍບໍ່ໃສ່ ຜູ້ໃດບໍ່ມັກກໍໃສ່. ມາ ຮອດເວລາກິນລະ. ນີ້ຖ້ວຍບັກໃຫຍ່ຄືເກົ່າ. ແຊບ ເຜັດມັນແຂງ. ຄົນມັກກິນ ໃຊ້ມືບໍ່ມີຫຍັງ ຊອກກັນແນວກິນ. ລອງເຮັດກິນເບິ່ງເດີ ແຊບຢູ່ ບໍ່ໄດ້ໃສ່ປາກະປ໋ອງປາ.